ຍອມນຳຄົນທຸກຄົນເອີຍ. ຄົນຄິດແນວໃດກໍມີ. ບໍ່ເປັນຫຍັງ ຂ້ອຍບໍ່ໄດ້ຕຳໜິເຈົ້າເດີ. ເຈົ້າກໍຖືວ່າເຈົ້າກໍເຫັນແຕ່ຂ້ອຍຖ່າຍຄລິບເນາະ ກໍອາດຈະແມ່ນຄືເຈົ້າເວົ້າຫັ້ນແຫຼະ. ເປັນໃຜກໍເຫັນແຕ່ຖ່າຍຄລິບລົງ ເຫັນແຕ່ຖ່າຍຄລິບລົງ ກໍຄິດວ່າບໍ່ໄດ້ເຮັດຫຍັງ ກໍຖືກຫັ້ນແຫຼະເນາະ. ເຮັດວຽກ ຖ່າຍຄລິບໄປນຳ ຄືຊິເຮືອນດີກວ່ານີ້ ແຕ່ນີ້ມີແຕ່ຖ່າຍຄລິບລ້າໆ ບໍ່ຕ້ອງໄດ້ຢູ່ເຮືອນແບບ ກໍຕ້ອງ ລ້າໆ ຕ້ອງໄດ້ຢູ່ເຮືອນແບບນີ້ຕະຫຼອດ. ອັນນີ້ແຫຼະເອື້ອຍ ຫຼືວ່າອ້າຍ ແລ້ວຮູ້ຈັ່ງໃດວ່າຂ້ອຍບໍ່ເຮັດວຽກ? ນີ້ ຫ້ອງນ້ຳຢູ່ນີ້ຂ້ອຍກໍກໍ່ເອງ. ສວນນີ້ຂ້ອຍກໍເຮັດເອົາ ນີ້ເຫັນບໍ່? ທາງໃນນີ້ກໍປູກບັກສາລີ ທາງນີ້ກໍໝາກກອກ ໝາກນາວ ກ້ວຍ ຂ້ອຍປູກນະ. ນີ້ ອັນນີ້ກໍກຳລັງປູກອ້ອຍນີ້ ຢູ່ພຸ້ນກໍກຽມປູກກ້ວຍເອົາມາເພີ່ມ ເພາະວ່າດິນວ່າງເນາະ ດິນວ່າງແລ້ວກໍປູກກ້ວຍເອົາມາເພີ່ມ. ໝາກມ່ວງໝາກຫຍັງຂ້ອຍປູກໄວ້ໝົດແລ້ວ ນີ້ຂ້ອຍຈູດຂຶ້ນມາມັນຕາຍ ຕາຍ ແຕ່ວ່າຍັງຊິຄືນຢູ່ດອກ. ໝາກມ່ວງ ໝາກນ້ຳນົມອີ່ຫຍັງປູກໄວ້ໝົດນະ ໄວ້ໃຫ້ລູກກິນຕອນໃຫຍ່ນະ. ກ້ວຍຂ້ອຍປູກສັບໄວ້ ດຽວຂ້ອຍຊິປູກ ຈັກໜ້ອຍຂ້ອຍຊິປູກອີກ. ທາງຫຼັງກໍຫຼາຍຕົ້ນແລ້ວດອກ ກິນບໍ່ເບິດແລ້ວ. ຢູ່ໃນນີ້ກໍອີກ ກ້ວຍນີ້ເຕັມນີ້ ນີ້ສວນນີ້ ນີ້ສາລີນີ້ຂ້ອຍປູກຢູ່ພຸ້ນ ເຫັນບໍ່? ຂ້ອຍກໍຮູ້ເອື້ອຍ ຂ້ອຍກໍອາຍຸຫຼາຍແລ້ວ ຂ້ອຍກໍເຮັດຫັ້ນແຫຼະ ບໍ່ແມ່ນຂ້ອຍບໍ່ເຮັດດອກ ຂ້ອຍກໍເຮັດ ເຮັດຕາມປົກກະຕິຄືບ້ານຄືເມືອງເຂົາຫັ້ນແຫຼະ. ຕື່ນແຕ່ເຊົ້າມານີ້ ຄືຕອນນີ້ຂ້ອຍກໍມາເຮັດນີ້ ປູກນີ້ ເສຍຫຍ້າສວນສາລີຂ້ອຍເນາະ ເຮັດທຸກຢ່າງຄືຄົນອື່ນເຮັດນັ້ນແຫຼະ. ກໍພຽງແຕ່ຂ້ອຍບໍ່ໄດ້ໄປເຮັດໄຮ່ ບໍ່ໄດ້ໄປເຮັດສວນ ຂ້ອຍເຮັດນາ ຂ້ອຍມີເຂົ້າກິນ ແຕ່ຂ້ອຍບໍ່ໄດ້ໄປເຮັດສວນເທົ່ານັ້ນແຫຼະ. ສວນກໍຄືຂ້ອຍເຮັດນຳໂທລະສັບຂ້ອຍນີ້ແຫຼະ ຫາເງິນຕາງສວນມັນຕົ້ນ ເພາະວ່າເຮົາໄປເຮັດສວນມັນຕົ້ນທຸກເທື່ອແລ້ວ ມັນກໍຈະບໍ່ມີຄລິບ ເຮົາບໍ່ໄດ້ຖ່າຍຄລິບ ບໍ່ມີເວລາຖ່າຍຄລິບ ເວົ້າງ່າຍໆ ໃຜກໍຮູ້ເນາະ. ເຮັດຄລິບໃຫ້ຄົນເບິ່ງ ມັນບໍ່ແມ່ນມື້ລະຄລິບໃດ໋. ເຈົ້າຄິດແນວໃດວ່າເຈົ້າເຮັດຄລິບ ເຫັນແຕ່ຂ້ອຍເຮັດຄລິບ ຂ້ອຍກໍໄດ້ລົງມື້ລະ 10 ຄລິບ ຫຼື 20 ຄລິບ 10 ຄລິບ 20 ຄລິບ ແລ້ວຂ້ອຍເອົາເວລາໃສໄປເຮັດແນວອື່ນແມ່ນບໍ່? ເຈົ້າບ່າວລອງຄິດຂ້ອຍເບິ່ງ ຄິດລອງເບິ່ງ ເພາະວ່າຂ້ອຍຫາເງິນທາງນີ້ເດ້. ຄັນຂ້ອຍໄປເຮັດສວນ ຂ້ອຍກໍເຊົາບໍ່ໄດ້ເຮັດອັນນີ້ ແລ້ວຂ້ອຍກໍຢາກເລືອກໂຕໃດກໍໄດ້ ເລືອກທີ່ວ່າໃຫ້ຂ້ອຍໄດ້ເຊົາເມື່ອຍທີ່ສຸດ ແຕ່ໃຫ້ຂ້ອຍໄດ້ເງິນໃກ້ຄຽງກັນ ໃກ້ຄຽງກັນກັບຂ້ອຍເຮັດສວນມັນຫັ້ນນະທຸກຄົນ. ເຮືອນ ຕອນນີ້ຂ້ອຍກໍຕັ້ງເສົາແລ້ວ ຄືທຸກຄົນຮູ້ຫັ້ນແຫຼະ ຂ້ອຍກໍຕັ້ງເສົາແລ້ວ ເສົາເຮືອນດິນນີ້ແຫຼະ ຂ້ອຍຕັ້ງເສົາໄວ້ແລ້ວ. ແຕ່ເຮືອນໂຕຂ້ອຍຖ່າຍລົງຫັ້ນ ຂ້ອຍກໍບໍ່ຖິ້ມ ຂ້ອຍກໍບໍ່ມ້າງ ຂ້ອຍກໍໄວ້ຢູ່ນັ້ນ ໄວ້ຖ່າຍຄລິບ ໄວ້ຫຍັງ ໄວ້ນອນຫຼິ້ນເວລາມັນຮ້ອນຫັ້ນນະທຸກຄົນ. ຄືແບບນີ້ແຫຼະ ບໍ່ຕ້ອງຄິດຫຍັງຫຼາຍ ແລະຂ້ອຍກໍບໍ່ຕຳໜິເຈົ້າ ເຈົ້າກໍເຫັນແຕ່ຂ້ອຍລົງຄລິບ ເຈົ້າກໍຄິດແບບນັ້ນກໍຖືກແລ້ວ ຂ້ອຍກໍບໍ່ຕຳໜິ ອັນນີ້ຄືຖືກຕ້ອງຄວາມຄິດ ເພາະວ່າມັນກໍແມ່ນຫັ້ນແຫຼະ ໃຜເຫັນກໍເຫັນເຮົາບໍ່ໄດ້ເຮັດຫຍັງເນາະ ແຕ່ຄວາມຈິງເຮົາກໍເຮັດຫັ້ນແຫຼະ ທຸກຢ່າງຂ້ອຍກໍປູກຄືເຫັນນີ້ແຫຼະ. ກ້ວຍກິນນຳບໍ່ທັນພຸ້ນແຫຼະ ໝາກກ້ວຍນະ ຢູ່ນັ້ນກໍສີ່ສຸມ ຢູ່ນີ້ອີກຫ້າ ຢູ່ນອກພຸ້ນອີກ ເຫັນບໍ່ ເຕັມຢູ່ນອກພຸ້ນ ເປັນ 20 30 ຍັງຊິປູກຢູ່ນີ້ອີກປະມານຈັກ 10 ຂຸມອີກ ກິນຈົນບໍ່ທັນພຸ້ນແຫຼະທຸກຄົນເອີຍ. ເຮັດໄວ້ ເພາະວ່າຂ້ອຍເປັນຄົນທີ່ວ່າບໍ່ຢາກໄປຂໍຄົນອື່ນ ຄົນຄືຂ້ອຍນະ ນ້ອຍສຸດຂ້ອຍໄປຂໍໄທບ້ານ ຄັນວ່າບໍ່ທັນອີ່ຫຼີ ຈັ່ງໄປຂໍຢືມເງິນເທົ່ານັ້ນແຫຼະ. ແຕ່ຂ້ອຍໄປຂໍແນວຢູ່ແນວກິນ ຜັກກອກຜັກກາດບໍ ກ້ວຍບໍ ບັກຫຸ່ງບໍ ບໍ່ເຄີຍຂໍໃຜຈັກເທື່ອ ມີແຕ່ໄທບ້ານນີ້ແຫຼະມາຂໍຂ້ອຍ ແຕ່ຂ້ອຍບໍ່ຂີ້ຖີ່ ມາຂໍຂ້ອຍກໍໃຫ້ ແຕ່ວ່າກໍຢ່າມາຂໍດຸຫຼາຍ. ປູກບັກຫຸ່ງນີ້ ບາງຄົນມາຂໍທຸກເຊົ້າທຸກແລງ ຈົນວ່າຂ້ອຍບໍ່ໄດ້ກິນໝາກສຸກນະທຸກຄົນ. ຂ້ອຍປູກມາເປັນ 10 ຕົ້ນ ປີນີ້ຂ້ອຍບໍ່ເຄີຍໄດ້ກິນໝາກສຸກເລີຍ ມີແຕ່ຄົນໄທບ້ານມາຂໍທຸກຄົນ ເຂົາມາຂໍແຕ່ເຮົາກໍໃຫ້ ແຕ່ວ່າຕອນນີ້ເຮົາກໍບອກເຂົາແລ້ວວ່າ ຂ້ອຍໃຫ້ແຕ່ຕົ້ນທາງນອກນີ້ ຕົ້ນທາງໃນຂ້ອຍບໍ່ໃຫ້ເດີ ຂ້ອຍໄວ້ໝາກສຸກໄວ້ໃຫ້ລູກຊາຍຂ້ອຍກິນແດ່ນະ ເພາະວ່າຊຸເຈົ້າມາເອົາທຸກໝົດຕະຫຼອດ ຂ້ອຍກໍບໍ່ໄດ້ກິນໝາກສຸກແມ່ນບໍ່? ຂ້ອຍນີ້ກິນສົ້ມກໍດົນໆກິນເທື່ອໜຶ່ງ ຂ້ອຍບໍ່ໄດ້ກິນທຸກມື້ ທຸກມື້ ທຸກມື້ຄືເຂົາດອກ. ຂ້ອຍບໍ່ໄດ້ກິນທຸກມື້ ອັນສົ້ມບັກຫຸ່ງນະ ສາມສີ່ມື້ຂ້ອຍກໍຕຳກິນເທື່ອໜຶ່ງ. ແຕ່ເປົ້າໝາຍເຮົາກໍຢາກໄວ້ໝາກສຸກໄວ້ຫຍັງໃຫ້ລູກເຮົາກິນ ແຕ່ລູກເດັກນ້ອຍເຂົາມັກກິນຂອງຫວານເນາະ ເຮົາແຫຼະເອົາໄວ້ໃຫ້ລູກກິນຫັ້ນນະທຸກຄົນ. ເອົາເປັນວ່າທຸກຄົນຢ່າໄປຕຳໜິເອື້ອຍລາວເດີ ລາວກໍຄິດຖືກແລ້ວເນາະ. ຢ່າຕຳໜິລາວດອກ ລາວກໍເຫັນແຕ່ຂ້ອຍຖ່າຍຄລິບ ລາວກໍຄິດແບບນັ້ນແຫຼະ ເພາະວ່າລາວກໍອາດຈະເປັນຫ່ວງໃນໃຈວ່າ ເຮົາບໍ່ເຮັດບໍ່ກິນ ມັນຊິເອົາຫຍັງມາລ້ຽງລູກນະ ລາວກໍຊິຄິດປະມານນັ້ນ ກໍຊິເປັນຫ່ວງຫັ້ນແຫຼະ ວ່າງ່າຍໆເນາະ ລາວກໍໜ້າຈະເປັນຫ່ວງໃນໃຈຫັ້ນ. ໂອເຄ ຊິຄອມເມັນແບບໃດ ຂໍແຕ່ຢ່າດ່າແຮງ ອັນນີ້ຖືວ່າບໍ່ໄດ້ດ່າ ອັນນີ້ຖືວ່າເປັນຄຳຕຳໜິ ອັນນີ້ເນາະ ເປັນຄຳຕຳໜິ ເປັນຄຳບອກ ຖືວ່າຂອບໃຈຫຼາຍ. ຄັນຄຳດ່າເຮົາກໍຮູ້ດອກວ່າຄຳດ່າໃດດ່າແຮງ ເຮົາກໍຊິເວົ້າໃຫ້. ອັນນີ້ຖືວ່າບໍ່ແມ່ນຄຳດ່າ ຖືວ່າເປັນຄຳຕຳໜິຢ່າງໜຶ່ງ ກໍໂອເຄ. ໃນເມື່ອລາວບໍ່ເຂົ້າໃຈ ເຮົາກໍມາອະທິບາຍໃຫ້ລາວເຂົ້າໃຈແລ້ວ ກໍຖືວ່າໂອເຄເນາະ ບໍ່ເປັນຫຍັງ. ຂອບໃຈຫຼາຍເດີ ຂອບໃຈທຸກຄົນທີ່ວ່າຍັງຕິດຕາມເນາະ ທຸກຄົນເນາະ ຂອບໃຈຫຼາຍໆ.